ທ່ານປະທານກອງປະຊຸມທີ່ເຄົາລົບ. ພະແນກກະສິກຳ ແລະ ປ່າໄມ້ແຂວງ ປະກາດແຕ່ງຕັ້ງດຳລົງຕຳແໜ່ງປະເພດ 5. ພິທີປະກາດການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ຂອງພະແນກກະສິກຳ ແລະ ປ່າໄມ້ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຂອງພະແນກດັ່ງກ່າວ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ສົມຈິດ ສິດທິວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີບັນດາທ່ານຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ກວດກາແຂວງ, ພະແນກພາຍໃນແຂວງ, ມີບັນດາທ່ານຮອງຫົວໜ້າພະແນກ, ຫົວໜ້າ, ຮອງຫົວໜ້າຂະແໜງ, ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ໃນພິທີ ທ່ານ ສຸລິໄຈ ຍອດສໍດີຄຳ ຮອງຫົວໜ້າຂະແໜງພະນັກງານ ຕາງໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 329 ຂພລ ລົງວັນທີ 25 ເມສາ 2025 ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ. ໃນນີ້ເຈົ້າແຂວງຕົກລົງແຕ່ງຕັ້ງທ່ານ ບຸນທະລີ ແສງລີລັງ ຮອງຫົວໜ້າຂະແໜງຊົນລະປະທານ ເປັນຫົວໜ້າຂະແໜງຊົນລະປະທານ, ທ່ານ ໂອເລ ດວງນາມ ຮອງຫົວໜ້າຂະແໜງປ່າໄມ້ ເປັນຫົວໜ້າຂະແໜງປ່າໄມ້. ຈາກນັ້ນປະທານພິທີໄດ້ມອບຂໍ້ຕົກລົງໃຫ້ສອງທ່ານທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້ຢ່າງສົມກຽດ. ໂອກາດນີ້ທ່ານ ສົມຈິດ ສິດທິວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້. ພ້ອມກັນນີ້ທ່ານໄດ້ເນັ້ນໃຫ້ເອົາໃຈໃສ່ ເພີ່ມທະວີກຳແໜ້ນແນວທາງຂອງພັກ, ມະຕິຄຳສັ່ງຕ່າງໆໃຫ້ໜັກແໜ້ນ, ເພີ່ມທະວີຄວາມສາມັກຄີພາຍໃນຄະນະໃຫ້ເປັນປຶກແຜ່ນ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງກັບໄລຍະໃໝ່, ເພີ່ມທະວີຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນໃຫ້ຫຼາຍກວ່າເກົ່າ, ພ້ອມກັນຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດກວ່າເກົ່າ.